ເນາະ ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການໂຫຼດແອັບ ໂຫຼດເພງຢູ່ໃນໂທລະສັບຕະກຸນລຸ້ນແອນດຣອຍເນາະ. ເຮົາມາເລີ່ມກັນເລີຍເນາະ. ຂັ້ນທຳອິດເຮົາຕ້ອງເຂົ້າໄປທີ່ໜ້າເພລສະໂຕເນາະ ສຳລັບລຸ້ນແອນດຣອຍ. ເຂົ້າໄປທີ່ເພລສະໂຕເນາະ. ເຮົາເຂົ້າໄປເລີຍ. ເຂົ້າໄປແລ້ວເຮົາຈະຂຽນຄຳວ່າ BG ເພລເຢີເນາະ PLAYER ເນາະ. ນີ້ມັນຈະຂຶ້ນຟອງຂຶ້ນ ເຮົາຈະກົດເຂົ້າໄປເລີຍເນາະ. ກົດໄປແລ້ວເຮົາກໍຈະມີໜ້າຕາແບບນີ້ເນາະ. ແລ້ວເຮົາກໍກົດຕິດຕັ້ງໄປເລີຍ. ແລ້ວກໍຖ້າມັນດາວໂຫຼດສຳເລັດ ໃຫ້ມັນສຳເລັດເນາະ ມັນຈະຂຶ້ນດາວໂຫຼດ. ນີ້ກໍຈະເປັນການດາວໂຫຼດເພງເນາະ ສຳລັບແອນດຣອຍໄດ້ 100% ເນາະ. ເມື່ອສຳເລັດແລ້ວເຮົາກໍກົດເປີດເລີຍເນາະ. ເປີດໄປແລ້ວ ຈະຖ້າໄປເນາະ. ອັນນີ້ຈະແມ່ນເພງທີ່ຂ້າພະເຈົ້າໂຫຼດມາກ່ອນແລ້ວເນາະ. ເຮົາຈະໄປ ສົມມຸດເຮົາ ຖ້າບໍ່ມີເພງ ເຮົາກໍໄປກົດເສີດນີ້ເນາະ. ເຮົາຈະຂຽນເພງເນາະ ຈະເພງລູກທຸ່ງເນາະ ລອງເບິ່ງ ຈະມີເພງທຸກເພງເນາະ ຢູ່ໃນນີ້ເນາະ ສາມາດໂຫຼດໄດ້. ເພງ ເຂົາຈະໄປເສີດເພງເນາະ ລະເບີດເວລາເນາະ. ຈະຂຶ້ນມາ ສົມມຸດຖ້າຂ້າພະເຈົ້າຈະເອົາເພງນີ້ເນາະ. ຖ້າມັນດາວໂຫຼດເນາະ ນີ້ ມັນຈະເປັນຮູບແບບຂອງ MP4 ເນາະ ນີ້ ໂຫຼດມາຈະເກັບໄວ້ ມັນຈະສາມາດຟັງໄດ້ເລີຍເນາະ. ນີ້ພຽງເຮົາກໍຖ້າໃຫ້ມັນດາວໂຫຼດສຳເລັດ. ເມື່ອດາວໂຫຼດສຳເລັດ ມັນຈະເປັນຮູບສີແດງໆເນາະ ແບບນີ້ ມັນຖືວ່າເປັນການດາວໂຫຼດສຳເລັດແລ້ວເນາະ. ພຽງເທົ່ານີ້ເນາະ ເຮົາກໍສາມາດດາວໂຫຼດເພງໄດ້ແລ້ວເນາະ ສຳລັບໂທລະສັບຕະກຸນແອນດຣອຍເນາະ.